ມັນເປັນຈັ່ງຊິໄດ້ງາມ. ເຮັດຂາຍໝາກແຕງຂີ້ໄກ່. ເພິ່ນຈະເອົາອັນກົກ ອັນໝາກຜິດ ໝາກພຳ ເອົາໄປທາງພຸ້ນເດີ. ກະແບກປ່າເດີ ແບກໄດ້ຢູ່ຫວາ? ແບກໄມ້ທັງລຳ ທັງຕົ້ນ ແບກໄມ້ທັງຕົ້ນ. ເດີ ຫົວໜ້າຍ່າງ ສຸດຍອດ ແບກກົກໄມ້ນ້ອຍໆ ກໍຍັງບໍ່ໄດ້ນະ ສ່ຳໃດເຈົ້າວ່າ ເສື້ອເພິ່ນເອົາເສື້ອຂາວມາແບກເນາະ ຄັກປານຫຍັງ ໄປ ແບກມາ ຊິບໍ່ໄດ້ຊ່ອຍລະນີ້ ຈັບກ້ອງຢູ່. ແກງທ້າຍ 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 ເອົາເບິ່ງດູ ເອົາກົກໄມ້ມາຕັ້ງໃສ່ນີ້ ເພິ່ນຈະໃຫ້ໝາກແຕງຂຶ້ນ. ຖ້າເບິ່ງມັນເປັນພໍ່ແມ່ພີ່ນ້ອງ ມັນຊິງາມ. ອໍ ຕົວເມື່ອຍ. ໂອ້ ເມື່ອຍລະ. ອັນນີ້ຕົ້ນບັກພີດມັນຕາຍຢູ່ໜ້າບ່ອນພັກຄິງນະພີ່ນ້ອງ. ບໍ່ເປັນ ປີນີ້ບໍ່ໄດ້ກິນ ປີກາຍໄດ້ກິນໜ້ອຍໜຶ່ງ. ຕາຍໄວ ຕາຍວາຍ ຈັກເປັນຫຍັງບໍ່ຮູ້. ຕົ້ນບັກພຳເນາະ ບັກພຳ ບໍ່ແມ່ນບັກພີດພີ່ນ້ອງ ຂໍໂທດ ເວົ້າຜິດ. ຕົ້ນບັກພຳນີ້ຊິເອົາມາເຮັດຂ້າບັກແຕງນີ້ ມັນຕາຍລະ. ປູກມາໄດ້ 3 ປີແລ້ວ ໄດ້ກິນໝາກ 3 ປີແລ້ວກໍຕາຍເນາະ ບໍ່ໝັ້ນບໍ່ຄົງເນາະ. ມັນຢາກໜຶ້ງເດ້ພໍ່ເຖົ້າ. ໜຶ້ງໄປທາງໃດ? ໜຶ້ງມາທາງນີ້ໂພດ ດຶງຂຶ້ນມາໜ້ອຍຕິ. ເບິ່ງແດ່ກະທຽມນະ ໄດ້ແລ້ວຫັ້ນນະ. ໜຶ້ງຢູ່ຕິ. ໄດ້ແລ້ວ ມັນໜຶ້ງມາພີ້ ບໍ່ຢາກມັນໜຶ້ງໄປພຸ້ນ ໄດ້ແລ້ວ. ຈະໄດ້ໄປຢຽບຄຳຄົວໝາກແຕງເຂົາແລ້ວເນາະ ປູກໝາກແຕງຂີ້ໄກ່ໃສ່. ຈະໄດ້ຊິປ່ອຍບັກອຶພຸ້ນລະມານີ້. ຈະດີກໍຈະປູກແຄ່ນີ້ລະພີ່ນ້ອງ ຈະບໍ່ໄດ້ປູກຫຼາຍ ຈະລອຍກັບບັກສາລີນີ້. ມັນຊິໜຶ້ງມາໃສ່ຕົ້ນບັກສາລີແລ້ວເດີ ນັ້ນນະ. ຄ່ອຍເດີ ມັນໄປໄດ້ແຕ່ມືເນົ່າຊະລະ. ໄດ້ມືເນົ່າພໍແຮງໄດ້ນະ. ມັນຊິເປັນໝາກດອນງາມເດ້ ມັນຊິເປັນໝາກ. ເບິ່ງກ່ອນວ່າມັນຊິໄດ້ອັນນັ້ນບໍ່ ບັກແຕງນີ້. ຄັນມັນເປັນກະດີ ຄັນມັນເປັນຫຼາຍນະ ຊິໄດ້ໃຫ້ມັນຂຶ້ນເຕັມນີ້ລະ. ຄັນບໍ່ເປັນກະຊິໄດ້ເອົາແນວອື່ນມາໃສ່ລະ ປູກລະ ບັກແຕງຂີ້ໄກ່ນັ້ນລະ ປູກ ເປັນບັກແຕງຂີ້ໄກ່ນັ້ນລະ ແຕງໄທ. ປູກໄວ້ກິນເທົ່ານີ້ລະ ເພາະວ່າບໍ່ຢາກໃຫ້ເຄືອມັນດະລ່ອງລາຍ ລອຍຂີ້ດິນຫຼາຍ. ປີກາຍກໍປູກ ກໍໄດ້ກິນຫຼາຍຢູ່ ປີກາຍກໍເນາະ ປີກາຍກໍດີ. ເມື່ອຍ ເມື່ອຍເນາະ. ເບິ່ງດູ ຊອງງາບໆ ເພິ່ນບໍ່ທົນເດ້. ຮະ? ຍັງບໍ່ທັນອອກ ປູກແລ້ວບໍ່ທັນອອກ ເຮັດຈັ່ງໃດ? ກະທຽມນີ້ ຂະໜ້ອຍເອົາມາຢາຍໄດ້ນີ້. ພາກັນຫາເອົາຕົວນັ້ນ. ເອີຍ ຈະວ່າຊິຕາຍທັນບໍ່? ເອົາງານັ້ນມາຝັງໃສ່ໄວ້ຕຸ ງານັ້ນມາຝັງໃສ່ນີ້ໄວ້. ບັງຫະນະ ພໍລະ ນີ້ ຕົ້ນໜຶ່ງ ນີ້ຕົ້ນໜຶ່ງພໍລະ. ມາ ເອົາມາໃສ່ໄວ້ໂລດ. ພີ້ໆ ຜູກໄວ້ນີ້. ຕໍ່ທັງໄປຕີນລົດ ຕີນລົດພຸ້ນນະ. ຄຸມມັນໄດ້ໃນຕີນນັ້ນນະ ຄຸມມັນໄດ້ນະ ຄຸມບັງຫະໄດ້ນະ. ຂຸດເສັ້ນນີ້ເນາະ. ບໍ່ ຫຍັບອອກໄປອີກກໍໄດ້. ຫຍັບອອກໄປອີກກໍໄດ້. ເອົາມາພີ້. ນີ້ ເພາະວ່າໃນນີ້ມັນຊິມາງຳເຂົ້າຂ້ອຍ ຂ້ອຍບໍ່ມາໃນນີ້. ເພາະວ່າຊ້າງໂຕນີ້ຊິປູກເຂົ້ານີ້ ຊ້າງໂຕນີ້ນະ. ຄືຄຸມບັງຫະບໍ່ນີ້? ຖືກແລ້ວຫັ້ນນະ. ເພາະວ່າຊິບໍ່ປູກຫຼາຍ ບັງຫະຍັງວ່າປູກໜ້ອຍດຽວ ຍັງວ່າໂຕໃດຊິເກີດກໍເກີດ ໂຕໃດບໍ່ເກີດກໍບໍ່ກິນ. ປີນີ້ນະ ປູກປີກາຍບໍ່ໄດ້ກິນຫຍັງຫຼວງຫຼາຍ ເພາະບໍ່ມັກກິນນະ. ປູກພໍໄດ້ກິນຈັກເລັກຈັກນ້ອຍກໍພໍລະ. ພໍລະຕິນະ. ເມື່ອຍລະ ຂຸດຕົວນັ້ນນະ. ແກງພະຍາມັນເປັນ ໂອ້ ຫຼາຍ ໄດ້ຄຸມມາຢູ່ຫະ. ແຕງກັບບັງຫະພໍລະ ບໍ່ປູກຫຼາຍ ຕົວກະແຖວດຽວ. ບັກພິກບໍ່ໄດ້ປູກພີ່ນ້ອງ ຊິປູກຈັກສອງສາມຕົ້ນຊື່ໆ ພໍໄດ້ກິນບັກພິກດິບເລັກໆນ້ອຍໆ ເພາະວ່າຕູ້ເຢັນມີຫຼາຍຢູ່ ບໍ່ເອົາພິກສຸກນະ ພິກແຫ້ງກໍມີຫຼາຍ. ໃສ່ເບິ່ງດູລະ ເບິ່ງດູຊາວງາມໆ ເພິ່ນບໍ່ໄດ້ທົນໄດ໋ ຕູ້ນີ້ເຮັດວຽກ. ປິ່ນມາພີ້ຈັກໜ່ອຍຕິ ຄົດມັນນະ. ຄົດປິ່ນມາພີ້. ມັນຊິເນີງໄປພຸ້ນໂພດໄດ໋. ບໍ່ເນີງດອກ. ມັນລາມຂຶ້ນແບບນີ້. ຈັກຊິເປັນບໍ່ ນີ້ກໍແມ່ນໄດ້ຄຸມບັກຫະນີ້ ໃນຕີນໃນຫຍັງກໍແມ່ນເບິດ ໃນບັກຫະມັນຖິ້ມລົງນີ້ບັກຫຼາຍໆ ມັນຊິເກີດບໍ່ເກີດ ນ້ຳບໍ່ໄດ້ຫົດມັນ. ປີທີສາມພີ່ນ້ອງ ກໍປູກຂ້າງບັກຫະນຳ ໝາກຖົ່ວໝາກແຕງນຳ. ເຫັນບໍ່ນີ້ ຂ້ອຍເອົາມາຝັງ ນີ້ ຝັງບັກຫະ ຜັກກາດຊິໃຫຍ່ໄດ໋ ພໍ່ເຖົ້ານະຫັ້ນ ໄປເສຍອອກໄດ້ເຮີ້ຍ ຂ້ອຍເອົາມາໂຮຍໄວ້ແລ້ວ. ຜັກກາດກຸງ ຜັກກາດດອກກະໂຮຍ ຈະເກີດຢູ່ໃສບຸ. ເທົ່ານັ້ນກໍພໍລະ ບັກຫະນະ. ບໍ່ຢາກໃຫ້ມັນມີຫຼາຍ. ໝາກບວບກໍປູກຢູ່ບ່ອນເກົ່າ. ຖິ້ມໃສ່ໄມ້ອັນໄວ້ກ່ອນ. ຜັກກາດກໍຢ່າຢຽບໝຸ່ນໄດ໋ ຂ້ອຍໂຄດ ຂ້ອຍອັນນັ້ນມາຢູ່ຫັ້ນນະ. ເກັບໄມ້ອອກແດ່ ບ່ອນຄ້ຳຜັກກາດຢູ່ຫັ້ນນະ. ກາດຢູ່ໃນຜັກກາດນັ້ນ ຊິໄວ້ມັນຕົ້ນໃຫຍ່ໜ້ອຍໜຶ່ງກໍເກັບເອົາໄປກິນນະ. ບ້ານນີ້ປູກກະທຽມໄດ້ຫັ້ນ ບ່ອນນັ້ນນະ ເຫັນບໍ່? ມັນກໍບໍ່ໄດ້ຫ່ຽວໄດ້ ປູກກໍໄດ້ຫັ້ນເດ. ແມ່ນໄດ໋ ປູກໄວ້ ເອົາແບ່ງໆມາປູກໄວ້ ເພາະວ່າກະທຽມບໍ່ພໍກິນ ປີນີ້ປູກກໍໄດ້. ອັນນີ້ກໍຢາຍໄວ້ໃຫ້ໝົດ. ໃນນີ້ມັນເຕັມຢູ່ນີ້ ຜັກນັ້ນມັນເປັນຕົ້ນໃຫຍ່ໆນີ້ ເຫັນບໍ່? ມັນໜາອີກແລ້ວນີ້ ຂຸດອອກ ບໍ່ມີເວລາຂຸດ. ເອົາ ເຮັດຫຍັງອັນນີ້? ຜັກກາດກໍບໍ່ໄດ້ເກັບ ຊິອອກດອກພຸ້ນລະ. າໄວ້ເອົາໃຫ້ແນວເລີຍຊະ. ປູກໄວ້ ສິ່ງໃດກໍປູກຫຼາຍໆປີນີ້. ຢຽບໝຸ່ນເບິດລະ. ກະທຽມຫັ້ນນະ ນີ້ ນີ້ ຢູ່ບ່ອນໄມ້ນີ້ນະ ເຊົ້າ ຂຸດບ່ອນໄມ້ພີ້ ບ່ອນເຈົ້າຕັ້ງນີ້ ເອີ ຂຸດບ່ອນພີ້ ບ່ອນກະທຽມປະໄວ້ ໄປເອົາຫົວມັນ. ລົ້ມອີ່ຫຼີດິນແນວນີ້ ຍັງວ່າເຮົາຄູນ ເຮົາເອົາຂີ້ຫຍ້າໃສ່. ດິນແກ່ນ ພໍ່ແມ່ພີ່ນ້ອງ ຕັດຫຍ້າແລ້ວມາຖົມໃສ່ໂລດ ມັນຊິເນົ່າ ດິນມັນຊິຜຸ. ຂີ້ກະເດືອນ ມັນມີຂີ້ກະເດືອນ ດິນງາມໆ ພີ່ນ້ອງ. ແຕ່ກ່ອນ ໂອ້ຍ ຂຸດບໍ່ໄດ້ ມີແຕ່ຂີ້ຫີນ. ພໍລະເຮີນ ເຫັນບໍ່ຫັ້ນ ດື້ພື້ນມັນຂີ້ຫີນແທ້ໆ ນັ້ນ ລົງໄປຫັ້ນມີແຕ່ຂີ້ຫີນນະ. ທາງເທິງນີ້ແມ່ນຂີ້ຫຍ້າທັງນັ້ນ ເອົາຕັດຫຍ້າມາໃສ່ ຕັດຫຍ້າກອງໄວ້ ກອງໄວ້ ກອງໄວ້ ແລ້ວກໍມາປູກຂອງນະ ກໍໄດ້ສູງໄປ ກໍໄດ້ອັນດິນດົມ. ເອີ ພໍລະຫັ້ນ. ເມື່ອຍພໍ່ແມ່ພີ່ນ້ອງ. ວ້າວ ຂຸດບາດໄດ້ຄ້າງຫ້າໆ ປາກເສືອ. ເຖົ້າແຮງລະ ບໍ່ເປັນຫຍັງ ບໍ່ໄດ້ເຮັດວຽກໜັກ ບໍ່ໄດ້ເຮັດວຽກອັນນັ້ນ. ມັນເຮັດຢູ່ແຕ່ຫ້ອງແອ ມັນລະເຮັດເຫື່ອກໍບໍ່ອອກ. ບໍ່ໄດ້ອອກແດດ ເມື່ອຍແລ້ວ ບໍ່ໄດ້ຖືກແດດກໍໄດ້. ຂຸດແດ່ດອກອັນສີພິງ ສີໂປໂປນະ. ປູກງາມເດ້ ເຂົາເຈົ້າກິນເດ້ບາງຄົນ ບາງຄົນເຂົາເຈົ້າກິນຕອນນີ້. ເອົາ ໄດ້ເນາະ ພໍລະ ກົກໄມ້ມາຕິດຢູ່ບ້ານນີ້. ບໍ່ປູກຫຼາຍວ່າມັນຂຽວຂຶ້ນມານີ້. ເອີຍ ເອີຍ ບັກກະດອມນະຫາ ແມ່ນນັ້ນ ລາວຖາມຢູ່ ໄດ້ປູກບໍ່ບັກກະດອມນັ້ນນະ ປູກແລ້ວຊິໄດ້ກິນບໍ່? ນີ້ອອກແລ້ວໃດ໋. ແຫມຢ່າມາໂຮຍ ນີ້ຄຸບໝາກກະດອມ. ໂອ້ຍ ເບິດໄດ້ ເບິດອັນນັ້ນໄຟນະ. ໂອເຄ ບາຍພີ່ນ້ອງ.